ໂອ້ ຮຽບຮ້ອຍແລ້ວເນາະ. ອໍ ໄດ້ຈັກໃໝ່ແລ້ວ ຂີ້ຝຸ່ນຂີ້ໄງ່ຄຸເຍື່ອຍໆເລີຍບັດນີ້ເນາະ. ໂອ້ ເອົາ ລະວັງໄດ໋ ປີ້ນທ້ອງໄດ໋. ເຮັດ ໂອ້ ໂອ້ ຮຽບຮ້ອຍແລ້ວເນາະ. ອໍ ໄດ້ຈັກໃໝ່ແລ້ວ ຂີ້ຝຸ່ນຂີ້ໄງ່ຄຸເຍື່ອຍໆເລີຍບັດນີ້ເນາະ. ໂອ້ ເອົາ ລະວັງໄດ໋ ປີ້ນທ້ອງໄດ໋. ເຮັດ ນີ້ ນີ້ ໂອ້ ເອົາ ອັນນີ້ແຫຼະເນາະ ມັນເຂົ້າສົມສ່ວນ. ເອົາ ເປັນຈັ່ງໃດພໍ່ຫຼັກນ້ອຍ? ອາບແລ້ວບໍ່ນ້ຳລູກ? ຮະ? ອາບແລ້ວ ອາບແລ້ວ. ສະບາຍດີ. ຍິ້ມຫວານແລ້ວເນາະ ຄັກແລ້ວອັນນີ້ເນາະ. ເນາະ ມາຕິດຕາມຖາມເລື່ອງລາວນຳກັນອີກ ສຳລັບທາງຈັກຕັດໄມ້ ຈັກສະຕິງເຮົາບັດນີ້ເນາະ ອັບເດດຖາມເບິ່ງຢູ່ໃດ ການປັບກັນຫຍັງມັນໄດ້ຄ່ອງແຄ້ວແລ້ວບໍ່ພີ່ນ້ອງເນາະ. ເພາະວ່າຕອນຊື້ມາໃໝ່ນີ້ກໍຍັງບໍ່ທັນ ຕ່າງຄົນຕ່າງບໍ່ຮູ້ ແຕ່ວ່າທາງອາເຈືອງນີ້ໜ້າຈະມີນີ້ດອກພີ່ນ້ອງ ທາງນ້ອງເພິ່ນມີປະສົບການເຄີຍຕັດໄມ້ຕັດຫຍັງຢູ່ ເພາະວ່າມັນຊິມີໝ່ອງຮູທີ່ໝ່ອງເອົານ້ຳມັນດິນໃສ່ເວລາຕັດສາຍໂສ້ນະພີ່ນ້ອງ ໃຫ້ມັນຫຼໍ່ລື່ນເນາະ. ຖ້າບໍ່ໃສ່ຕົວນັ້ນນະ ຈັກມັນອາດຈະໄໝ້ ຫຼືວ່າຊັອດກໍໄດ້ນະພີ່ນ້ອງເນາະ. ເອົາເບິ່ງກ່ອນ ຮຽບຮ້ອຍ ໂກນຈົງໂປ່ງເນາະ. ເກັ່ງອີ່ຫຼີນີ້ພີ່ນ້ອງເນາະ. ເນາະ ພົບເຈີກັນຄືເກົ່າພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງ ບັນຍາກາດ ໂອ້ ໜາວເດ້ພີ່ນ້ອງເນາະ ໜາວແຮງ ສະແງດເດ້ນີ້ເນາະ ບໍ່ແດດຢູ່ ແຕ່ວ່າມັນສະແງດ ມັນເຢັນໆນະພີ່ນ້ອງ. ເອົາເນາະ ມາຕິດຕາມເບິ່ງນຳກັນ ພູດຄຸຍ ຖືວ່າ ຕໍໄຜ່ນີ້ກະຂຸດຂຶ້ນມາກະພໍ້ລາງວັນເລີຍພີ່ນ້ອງເນາະ ຕໍໄຜ່ນີ້ກະ ໂອ້ຍ ດີກວ່າບໍ່ຂຸດເນາະ ຄັນຊິເວົ້າກະ. ເອົາ ຍິນດີກັບທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ກະມາແຕ່ບ້ານອາດອນເນາະ ໄປຕິດຕາມບ້ານເຮືອນຊານຂອງທາງນ້ອງດາລາ. ບໍ່ແຊງກໍໄປຊື້ໄມ້ແຜ່ນລຽບພີ່ນ້ອງເນາະ ແຜ່ນລຽບ 30 ແຜ່ນ ບວກກັບຕົວເກົ່າກໍປະມານ 36 ແລ້ວກະສັງກະສີມຸງເນາະ ມອບໃຫ້ທາງຊ່າງເພິ່ນພ້ອມຕິດຕັ້ງພີ່ນ້ອງ. ມີແຕ່ວ່າເຮົາລໍລຸ້ນລໍຊົມເບິ່ງຄວາມສວຍຄວາມງາມຢ່າງດຽວບັດນີ້ ເພາະວ່າເຄື່ອງຂອງຕ່າງໆນີ້ ອຸປະກອນນີ້ບໍ່ແຊງຊື້ມອບໃຫ້ເບິດແລ້ວເນາະພີ່ນ້ອງເນາະ. ລໍລຸ້ນເບິ່ງນຳກັນ ແລ້ວກະ ຈົບຈາກນັ້ນແລ້ວກະຫວນຕາມມາຢູ່ທາງເຂດຂອງທາງອາເຈືອງນີ້ແຫຼະພີ່ນ້ອງເນາະ. ໂອ້ຍ ເອົາ ມື້ນີ້ກໍເອົາຕໍໄຜ່ແລ້ວກໍຊິໄດ້ພູດຄຸຍສຳລັບທາງໄອ້ຊ່າງເຮົາແທ້ບາດນີ້ພີ່ນ້ອງເນາະ ເລື່ອງປັບໜ້າດິນນີ້ແຫຼະ ປັບແລ້ວກໍແມ່ນເທພື້ນ ແຕ່ວ່າທາງຊ່າງວ່າ ຖ້າມື້ສອງມື້ນີ້ຍັງປະກອບປະດັບປະດາທາງວັດຢູ່ພີ່ນ້ອງເນາະ ເທພື້ນສາລາ ຫຼືວ່າຫົວແຈກ ຢູ່ວັດບ້ານດົງນີ້ພີ່ນ້ອງເອີຍເນາະ ອາດຈະອີກມື້ສອງມື້ຕາມທີ່ເພິ່ນແຈ້ງມາ ແຕ່ວ່າດຽວບໍ່ເຊີງຊິໂທຖາມທາງຊ່າງເຮົາອີກເທື່ອໜຶ່ງກ່ອນເນາະ. ເພີ່ມເຕີມຈັ່ງໃດກໍດຽວແຈ້ງພີ່ແຈ້ງນ້ອງນຳກັນອີກເນາະ ແຕ່ວ່າທີ່ແນ່ໆນີ້ຄວາມສຳເລັດນີ້ຮຽບຮ້ອຍແລ້ວນີ້ພີ່ນ້ອງເອີຍ. ແລ້ວກໍລາງວັນກໍໂຜ່ຂຶ້ນມາຈາກຕໍໄຜ່ນີ້ເລີຍ. ພໍຂຸດຢູ່ເດ້ແບບນີ້ເນາະ. ບໍ່ມີອີກບໍ່ນີ້ ຕໍນີ້ເນາະ. ເອົາ ເວົ້າຫຍອກຫົວມ່ວນເດີພີ່ນ້ອງເດີເນາະ. ອັນນີ້ກະທາງຜູ້ໃຫຍ່ໃຈບຸນເນາະ ສັດທາ ເວົ້າດ້ວຍຄວາມສັດທາ ດ້ວຍຄວາມເມດຕາ ດ້ວຍຄວາມສົງສານ ດ້ວຍຄວາມທີ່ຢາກໃຫ້ຄອບຄົວເນາະ ຢູ່ດີສະບາຍ ແລ້ວກໍຢາກໃຫ້ເປັນຜູ້ຮູ້ຜູ້ດີ ນັ້ນແຫຼະພີ່ນ້ອງ ຄືຈຸດປະສົງຂອງເພິ່ນກະປະມານນີ້ແຫຼະພີ່ນ້ອງເນາະ ແລ້ວກະເພື່ອອະນາຄົດທີ່ດີທັງໃນຄອບຄົວ ທາງດວງຕາເພິ່ນກໍເລີຍຕັດສິນໃຈເນາະ ຊື້ຕັກສະຕິງຕັດໄມ້ໃຫ້ອີກເຄື່ອງໜຶ່ງ. ອັນນີ້ແຫຼະພີ່ນ້ອງ ກໍມອບຮຽບຮ້ອຍແລ້ວ. ໂອ້ ອັນວ່າເປັນຈັ່ງໃດເຈື່ອງ ທາງຈັກເຮົາປັບໄດ້ແລ້ວບໍ່? ໂດຍ ໄດ້ແລ້ວ. ສຽງແໜ້ນ ສຽງແໜ້ນບໍ່? ໂດຍ ໂອ້ ເກັ່ງເນາະເຈົ້ານີ້ເນາະ ຕິດແລ້ວກໍດັງຊິບໍ່? ໂດຍ ມັນບໍ່ໄດ້ດັງແອນຊິບໍ່? ໂອ້ ຕອນມາໃໝ່ນ້ອງຮັກຖ້າຢູ່ນັ້ນ ໂອ້ ພໍຢາກແລ່ນໜີ ນີ້ລໍເດ້ ສຽງນະ ແບບດຶງຂຶ້ນນີ້ ແວ່ນ ໄປຄື ຫຍັງອັນນີ້ ຈັກໃໝ່ບໍ່ ຈັກເກົ່າອັນນີ້ ຢ້ານພຸ້ນແຫຼະ. ແຕ່ວ່າເຈົ້າປັບແລ້ວ ຕອນນີ້ນະກຳລັງຕີມັນໄດ້ແລ້ວເນາະ. ໂດຍ ຈັງຫວະມັນແບບໃດນະ ສຽງມັນນະ? ສຽງມັນຄືສຽງຈັກຕັດຫຍ້າຫັ້ນແຫຼະ. ບໍ່ໄດ້ຫຼັງຫອນບໍ່? ບໍ່. ໂອ້ຍ ແອນ ບໍ່ໄດ້ແບບນີ້ບໍ່? ໂດຍ ແອນ ແບບຊີ້ບໍ່? ໂດຍ ໄຄຊະແບບນີ້ເນາະ. ແອນ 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 ແບບນັ້ນແຫຼະ. ລະບົບຖືກຕ້ອງແລ້ວຊະເນາະ. ໂດຍ ເພາະວ່າເຮົາຊື້ໄມ້ນີ້ທຸກເຄື່ອງ ພີ່ນ້ອງ ຕ້ອງຕັ້ງ ແລ້ວກໍຕ້ອງເຮັດແບບນີ້ເບິດເລີຍ. ເອົາ ພໍດີແລ້ວ ອັນນີ້ກໍເຮັດປະຕູທາງອອກກ່ອນເນາະ. ໂດຍ ຖ້າວ່າມື້ໃດເຮົາບໍ່ຢູ່ກໍປິດກັ້ນເລີຍ. ໂດຍ ພໍດີເນາະນີ້. ແຂງຢູ່ບໍ່ຢາງ? ອາດຈະອັນນີ້ຢູ່ດອກເນາະ. ໂດຍ ພໍນີ້ ຕົກເລີຍເດ້ນີ້ 330,000 ກີບ ຕໍ່ໜ່ວຍນີ້. ໂອ້ ເອົາໝາກຈົກມາສັບແປງບາດນີ້ເນາະ. ໂດຍ ເขี่ຍໜ້ອຍຈັກໜ້ອຍ ອອກເບິດຄັກແລ້ວບໍ່? ໂດຍ ບໍ່ນີ້ມີເພັດມີທອງມີຄຳຫຍັງບໍ່? ບໍ່ມີ ບໍ່ມີ. ໂດຍ ຢ່າຂຸດເດ້ ຂ້ອຍກໍເນາະ ຕໍ່ໄຜ່ຂຸດມາພໍ້ນີ້ເນາະ. ໂດຍ ໂອ້ຍ ເອົາໝາກຈົກມາປັບທາງນີ້ບາດນີ້ ປັບ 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 ສັບປານນີ້ແຫຼະ. ດິນບລັອກເຮົານີ້ເອົາມາລຽງຂ້າງນີ້ເຈືອງ. ໂດຍ ຂ້າງຫ້ອງນ້ຳໂຕນີ້ ເພາະວ່າອັນຢູ່ໃດເຮົາກໍຕ້ອງໄດ້ຍ້າຍຢູ່ແລ້ວໂຕນີ້. ໂດຍ ເທພື້ນ ຄືແລ້ວເນາະ ເຮັດຊ່ວງຕອນແລງໆເນາະ. ນີ້ເກັບໃສ່ລົດເຂັນຫັ້ນກໍໄດ້ ເອົາໄປລຽງຂ້າງໆຫັ້ນ. ນີ້ລະ ແມ່ນຫຍັງ? ແມງອັນນັ້ນຫຼາຍລະ. ແມງຫຍັງອັນນະ? ແມງງອດ. ໂອ້ ແມງ ໂອ້ ອັນຕະລາຍເລີຍຮະ ແມງງອດນະ. ເອົານະ ເກັບໃສ່ນະ ມັນຈັ່ງບໍ່ເຈັບຫຼັງ. ຫັ້ນລະ ລຽງໆຂ້າງໆນະ. ເກັບໃສ່ລົດເຂັນນະ. ໂດຍ ຍູ້ເອົາ ມັນຈັ່ງບໍ່ເຈັບຫຼັງ. ສອງສາມຮອບກໍເບິດລະ. ລາງເທື່ອມີອັນນີ້ເນາະ ລາງເທື່ອອະນາຄົດວ່າຈະກໍ່ອ່າງລ້ຽງກົບລ້ຽງເກັບຫຍັງກໍວ່າກັນໄປ. ໂດຍ ຫຼືວ່າຖ້າເທພື້ນໄປແລ້ວເນາະ. ໂດຍ ເອົາດິນແຮ່ຊາຍປູນຍັງເຫຼືອກະກໍ່ຕົວນີ້ຂຶ້ນມານີ້. ໂດຍ ກໍ່ປິດຂ້າງທາງນີ້ເລີຍກໍໄດ້. ກໍ່ກັ້ນໄວ້. ແລ້ວເນາະ ເວລາໄປຕັດຟືນຕັດຫຍັງກໍຈັ່ງສຳບາຍ ບໍ່ຕ້ອງໃຊ້ພ້າບາດນີ້. ອັນວ່າຕໍ່ລ່ອງຕົວນັ້ນນັ້ນ ເຈົ້າໃສ່ນ້ຳມັນບໍ່? ໂດຍ ໃສ່ແລ້ວບໍ່ ອັນທີ່ວ່າມັນເປັນຮູຕົວນັ້ນນະ? ໂດຍ ໃສ່ແລ້ວ. ວ່າມັນເປັນນ້ຳມັນ ນ້ຳມັນດິນ ໃສ່ຫຼໍ່ລື່ນຈັກໄດ້ຕົວນັ້ນນະ. ໂດຍ ໃສ່ແລ້ວເນາະ? ໂດຍ ອ່ະ ເພາະວ່າອັນທາງຫຼວງຕາເພິ່ນໂທມາບອກພີ່ນ້ອງ ກໍເລີຍວ່າ ໂອ້ ໜ້າຈະແມ່ນແລ້ວ. ຈື່ ໃຊ້ສຽງນຳບໍ່ດຽວນີ້? ເອົາ ນັ້ນແຫຼະ. ລຽງຊີ້ກໍໄດ້ ເຈີງ ເອົາຕົວນີ້ກັບມາໃໝ່ ລຽງໄປຊີ້ ຍິງແບບນີ້ບໍ່? ເຢີມ ຫັ້ນແຫຼະ ຊຸດເຂົ້າໄປຊິດໆໂລດ. ຊິເຫຼືອຢູ່ປະມານ ໂອ້ 40 50 ນີ້ແຫຼະເນາະ. ໂດຍ. ອີກແລ້ວ. ນີ້ແມງນີ້ຫຼາຍ. ໃສ ແມງງອດບໍ່? ໂດຍ. ອໍ ລະວັງເດ້ ໃສ່ມືເດ້ ປວດຕາໜ່າຍເດ້ນີ້ນະ. ໂດຍ. ຕອດນີ້. ໂອ້ ລົມເຢັນແທ້ນີ້ເນາະ. ເຢັນຈ້ອຍໆເລີຍນີ້. ໂອ້ ຄືໃສ່ຫຼາຍແທ້ ມັນຈະບໍ່ລົ້ມບໍ່? ດຽວເສົາຕໍ່ຂ້າງໜ້າເຮົາ ບັດມື້ສ້າງມາແດ່ ເຮົາຂຸດໃໝ່ແລ້ວຈັ່ງເອົາດິນໃສ່ອີກເນາະ. ໂດຍ. ມັນດິນມັນຈະໃສ່ໜ້ອຍ ເພາະວ່າມັນລົ້ມ. ໂດຍ. ແຕ່ລະຫົວສອງອັນ ກັບຕໍ່ຄ້ຳມັນກະ ດຽວບໍ່ແນ່ອາດຈະໄດ້ເອົາອອກກໍໄດ້ເນາະ. ໂດຍ. ແຕ່ວ່າເຮົາເອົາດິນໃສ່ຫຼາຍໆນະ ເບິ່ງກໍຄືຈັ່ງໃດ ຄືບໍ່ງາມແບບໜຶ່ງ. ວາງລາຍດຽວກໍໄດ້ ເປັນຫຍັງ. ເອີເນາະ ເອີ ແມ່ນລະ ໂດຍ ສະຫຼັບຊິລະ ຖືກຕ້ອງແລ້ວຊະ ມັນຈັ່ງບໍ່ອັນນີ້ ວາງ ເຂົາຮ້ອງວ່າວາງສະຫຼັບຄູ່. ຄັນວາງລາຍດຽວແລ້ວມັນລົ້ມ. ນີ້ ນີ້ ເອົາໃສ່ອີກຕໍ່ຕະດຸມ ເວລາຢາກໃສ່ກໍຈັບເອົາ ອັນນີ້ມັນດີຢູ່ຂ້າງຫຼັງທີ່ບໍ່ມີໃຜມອງເຫັນ. ໂອ້ ຕົວນີ້ນີ້ກໍຍັງເດ້ນີ້ເນາະ ເປັນລົມຢູ່ເນາະ. ໂດຍ. ໂອ້ ແຜ່ນໄມ້ແຜ່ນໜຶ່ງ ແລ້ວກໍເອົາຂອບຂ້າງມາໃສ່ນີ້ໄດ້ ຍັງຂອບຂ້າງຍັງເຫຼືອຢູ່. ຕິດກັນບໍ່? ຊ່ອງລົມອັນນີ້ເນາະ. ເປັນຈັ່ງໃດສາວເຮົາ ມື້ອື່ນເຮັດວຽກບໍ່? ໂດຍ ມື້ອື່ນເຮັດວຽກ. ໄປແຕ່ຈັກໂມງ? ໄປປະມານຕອນແລງ. ຮະ? ຊ່ຳນີ້ແຫຼະໄປມື້ອື່ນ. ບໍ່ໄດ້ໄປຕອນເຊົ້າບໍ່? ບໍ່ ໄປຕັດກ້ວຍຕອນແລງເດ້. ເອົ້າ ໄປຕັດກ້ວຍຕອນແລງ? ໂດຍ. ມື້ອື່ນແຫຼະໄປວຽກ. ແຕ່ວ່າຕອນເຊົ້າເບິດມື້ນີ້ຢູ່ຢູ່ເນາະ? ໂດຍ. ອໍ ໂອເຄຊະ ອັນຖາມກ່ອນເດ້ ບາງເທື່ອເຂົ້າມາເນາະ ບໍ່ເຫັນ ຊິໄດ້ຖາມ. ເອົາ ດຽວວຽກໂຕນີ້ ດຽວອ້າຍຊິໂທຖາມເບິ່ງທາງຊ່າງກ່ອນເນາະ. ໂດຍ. ເພາະວ່າເພິ່ນມາມື້ໃດກໍດຽວຊິແຈ້ງນຳກັນອີກ ແຕ່ວ່າຖາມເມື່ອວານນີ້ວ່າເທພື້ນວັດຢູ່ວ່າຊັ້ນ. ທາງວັດກໍອີກມື້ນີ້ ມື້ອື່ນກໍຢ້ານແລ້ວແລ້ວ ມື້ອື່ນນີ້. ໂດຍ. ອາດຈະມື້ຮື ດຳເນີນການກັນ ດຽວຖາມທາງຊ່າງອີກເທື່ອໜຶ່ງ ຮອບໜຶ່ງ. ໂອ້ ເອົາ ກ້ອນລະ 5,000 ພຸ້ນເດ້. ໂດຍ. ກ້ອນລະ 5,000 ກີບເດ້ນີ້ ແມ່ນຖືກໆເດ້ນີ້. ໂດຍ. ໂອ້ ດິນບລັອກນີ້ ດິນຈີ່ນັ້ນກ້ອນລະ 3,000 ດິນຈີ່ແດງໆນະ ຊື້ໄປມອບໃຫ້ວັດມື້ວານນີ້ ວັນ 3,000 ອັນນີ້ກ້ອນລະ 5,000 ຄູນສອງຕົວນີ້. ເອົາ ໂອເຄລະບາດນີ້. ໂອ້ເນາະ ປີປາຍໄດ້ພະລັກເນາະ. ໂດຍ. ຮູ້ຈັກຫຼິ້ນແຫຼະ ເບິ່ງເນາະ ຍູ້ລໍ້ຍູ້ຫຍັງນະ ເບິ່ງແດ່. ໂອ້ຍເນາະ ຄົນມັນຕັ້ງສະຫຼາດດີເດ້ນີ້. ໂດຍ. ເນາະ ເນາະ. ລາວຍູ້ລົດລາວ. ຮູ້ຈັກຫຼິ້ນ ຮູ້ຈັກຍູ້ເສີຍມຶງ. ແລ້ວນີ້ ຄັນເທພື້ນແລ້ວກໍ ລາວກໍຊິຫຼິ້ນຢູ່ແຖວນີ້ແຫຼະເນາະ. ໂດຍ. ກໍຊິງ່າຍ. ອັນນີ້ມັນເປັນຂີ້ດິນຄວັນ ມັນກໍອັນນີ້ນິດໜຶ່ງ. ລາວຫາຍແລ້ວ ເອົາລົດລາວ. ນ້ອຍກຳລັງຕິດຢາກຫຼິ້ນ ຄຽດແລ້ວ ຍູ້ໄດ້ກໍໄຫ້ລະບາດນີ້. ເອົາ ບຸກມາພີ້ແຫຼະ ເດີ ເດີ ຂີ້ຕົມເດ້ນີ້ ມາແລ້ວນີ້ ຢຸດ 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 ຂັບມາທາງນີ້ ຫົວອີກ ພຸ້ນ ພຸ້ນ ເຈົ້າຂັບໄປພຸ້ນ ອອກທາງພຸ້ນເດີ ຂີ້ຕົມເລີຍຫະ ຖອຍໄປພຸ້ນເດີ. ພໍ່ກັບແມ່ກໍເຮັດວຽກພີ່ນ້ອງເນາະ ປ່ອຍແລ້ວນີ້ນະ ແມ່ກໍຫົດຜັກຢູ່ພຸ້ນ ແລ້ວກໍຈັ່ງອາບນ້ຳ ປ່ອຍນີ້ແຫຼະ ມັນຈັ່ງແຂງແຮງດີ ຈັ່ງນັ້ນກໍຍ່າງແຫຼະ. ອັນຊ່ວງນີ້ນ້ຳກິນເຮົານີ້ກິນຢູ່ໃສ ສາວເຈືອມ? ກິນນ້ຳນັ້ນແຫຼະ. ນ້ຳປານີ້ບໍ່? ໂດຍ. ບໍ່ໄດ້ຕົ້ມບໍ່? ບໍ່. ກອກກິນເລີຍ? ໂດຍ. ຄືວ່າຍັງກິນຢູ່ອັນນ້ຳຫ້ວຍຢູ່ນະ. ຖ້າໄດ້ນ້ຳປະປານະ ມາກິນນ້ຳຕົວນີ້ເລີຍບັດນີ້ເນາະ. ໂດຍ. ດີ້ນເນາະ ອື່ນໆ ເພິ່ນວ່າ. ໂອ້ຍ ເຮັດສຽງລົດເລີຍ. ເອົາ ເຮັດ ເອົາ ເອົາ ຍູ້ເຂົ້າມາ ເຮັດ. ເອົາ ຈີ້ຫຼາຍບໍ່ໄດ້ເລີຍພີ່ນ້ອງເນາະ ເພາະວ່າກົດຢູທູບນີ້ ຈີ້ເດັກນ້ອຍຫຼາຍນີ້ ມັນ ເຂົາເຈົ້າຢາກປິດການມອງເຫັນ ມີແຕ່ວ່າເອົາແບບອຸ່ນເຄື່ອງພໍ. ໂອ້ຍ ແມ່ ພຸ້ນ ໄປພໍ່ອຸ້ມພຸ້ນໄປ ອັນທາງວຽກແລ້ວຫະ. ເດີອ້າຍເດີ. ນີ້ເດີ. ຮຽບຮ້ອຍບາດນີ້ເນາະ ດຽວຈະປັບຕົງນີ້ແຫຼະ. ມັນກໍເຂົ້າຄັກຢູ່ບໍ່ ຈັກໃໝ່? ໂດຍ ເຂົ້າ. ມີແຕ່ວ່າມັນນັ້ນແຫຼະ ກໍຈັ່ງອັນນີ້ ຫາຊື້ເລື່ອຍມາຜົນເອົາ. ໂດຍ. ຜົນເລື່ອຍ ມັນມີດອກເລື່ອຍຜົນນະ ຖາມເຂົາເຈົ້າ ຈັ່ງເຂົ້າມັນຍັງຄົມເວລາເຮົາຕັດ. ເອົາ ສ່ວນຫຼາຍນີ້ເລື່ອຍພວກນີ້ ຖ້າຖືກຂີ້ດິນນີ້ແມ່ນໄປໂລດເດ້. ໂດຍ. ບໍ່ໄດ້ເຂົ້າໄດ໋. ໂອ້ ຫຍັງນະ ກ້ວຍລົ້ມ. ໂດຍ. ກ້ວຍລົ້ມແລ້ວເນາະ. ໝາກມັນໃຫຍ່ໂພດເນາະ. ເອີ ເອີ ເດີ ເດີ. ເດີ ຕັດອອກໂລດລະ ຕັດແລ້ວເອົາເຄືອໄປໃຫ້ລາວ. ໂດຍ ເດີ ຊິໄດ້ຕັດຢູ່ແລ້ວ. ເດີ ເອົາພ້າມາຕັດ ແລ້ວກໍສີນ ແລ້ວເອົາເຄືອໄປໃຫ້ລາວ ຕຳຫົວ. ແຊບເດ້ກ້ວຍນີ້. ເນາະ. ຫາຕະລຳມັນໂຍນເຂົ້າໄປພຸ້ນແຫຼະ ກະຈັ່ງອັນນີ້. ໂອ້ ໂອເຄລະ ເອົາກ້ວຍໄປໃຫ້ລາວ ດຽວລາວຊິວ່າຂະໂມຍກ້ວຍລາວໄດ໋. ໂດຍ. ໄປໃຫ້ລາວກ່ອນລະ ກ້ວຍເດີ ເຫັນໄໝກັນ. ໂອ້ຍ ຕາມນັ້ນລະພີ່ນ້ອງເນາະ ຕ່າງຄົນຕ່າງເຮັດວຽກເຮັດງານ. ຕິດຕາມບາດນີ້ພີ່ນ້ອງເນາະ ເລື່ອງເທໂຕນີ້ ດຽວພູດຄຸຍກັບທາງຊ່າງ ມື້ໃດເພິ່ນຊິມາເທໃຫ້ ແລ້ວກະຈັ່ງວ່າກັນເນາະ. ນີ້ກະໄມ້ 48 ວ່າຊິເອົາມາຕີຂອບແບບ ນີ້ແຫຼະພີ່ນ້ອງ ຂອບແບບເທພື້ນນະເນາະ. ຕາມນັ້ນແຫຼະ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ. ໄດ້ພຽດນີ້ເດີ. ບໍ່ໄດ້ ທາງອາເຈືອນກັນ ຕັດກ້ວຍກໍເອົາໄປຄືນໃຫ້ເພິ່ນ. ອັນນີ້ແຫຼະພີ່ນ້ອງ ເອົາກ້ວຍລາວເນາະ ເຈົ້າຂອງດິນ. ເອີຍ ບືນເຈີ. ຈັກໄດ້ເອົາໄປຄືນແລ້ວຕອນນັ້ນເນາະ. ໂດຍ. ເນາະ ເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ອັນນີ້ອັບເດດ ຖາມນຳກັນເນາະ ເລື່ອງລາວ ດຽວມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພີ່ແຈ້ງນ້ອງນຳກັນຄລິບໜ້າເນາະພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.